ບທີ່ທຸ່ມເທເສຍສະຫຼະເພື່ອອານາຈັກທຳ ເພາະວ່າເຂົ້າມາເຮົາຮູ້ສຶກວ່າເພິ່ນບໍ່ແມ່ນພໍ່ ບໍ່ແມ່ນແມ່ ບໍ່ແມ່ນຍາດຕິພີ່ນ້ອງ ບໍ່ແມ່ນຜູ້ໃຫຍ່ໃນເຄືອຍາດຂອງເຮົາ ແຕ່ວ່າເພິ່ນເຮັດສິ່ງດີງາມເພື່ອປະເທດຊາດ ປິດທອງຫຼັງພະຕະຫຼອດເວລາ ມັນເຮັດໃຫ້ເຫັນແບບ ມັນເຂົ້າເຖິງຂວັນວິນຍານໃນໃຈ ເຊິ່ງນ້ຳໃຈວ່າ ແມ້ແຕ່ຜູ້ໃຫຍ່ເຮົາເພິ່ນຍັງບໍ່ໄດ້ທຸ່ມເທກັບເຮົາຂະໜາດນີ້ ແຕ່ວ່າເປັນຫຍັງຜູ້ທີ່ວ່າຢູ່ເບື້ອງໜ້າເຮົາ ເພິ່ນເສຍສະຫຼະທັງຄອບຄົວ ຊັບສິນເງິນທອງ ຖ້າເພິ່ນຈະຢູ່ທາງໂລກ ເພິ່ນກໍໄປໄດ້ໄກ ແຕ່ເພິ່ນເລືອກທີ່ຈະຢູ່ຈຸດນີ້ ມັນຮູ້ສຶກວ່າມີປະນິທານໃນໃຈວ່າຢາກຕອບແທນນ້ຳໃຈເລັກໆນ້ອຍໆ ເໝືອນຕາງໜ້າໝູ່ເພື່ອນທຸກຄົນຢູ່ ນະ ທີ່ນີ້ ເປັນນ້ຳໃຈພຽງເລັກໆນ້ອຍໆທີ່ຢາກຕອບແທນພະຄຸນອັນມີຄ່າຂອງອາວຸໂສ. ຖ້າວ່າອາວຸໂສ ຕຽນ ຊວນຊື່ນ ເອື້ອຍຟ້າ ເອື້ອຍອອງ ເອື້ອຍໂນ່ ແລະ ທຸກຄົນບໍ່ມາຢູ່ໃນຈຸດນີ້ ອາດຈະບໍ່ມີພວກເຮົາ ຫຼືວ່າບໍ່ໄດ້ນຳທຳມະເຂົ້າມາໃນປະເທດລາວ ອາດຈະບໍ່ມີພວກເຮົາ ຮອດມື້ນີ້ ຜູ້ນ້ອຍເອງກໍຈະບໍ່ໄດ້ຮັບທຳມະ ທຸກໆຄົນເອງກໍຈະບໍ່ໄດ້ຮັບທຳມະ. ຖືວ່າເປັນສິນນ້ຳໃຈເລັກໆນ້ອຍໆ ແລະ ຜູ້ນ້ອຍຫວັງວ່າ ຕົວຜູ້ນ້ອຍເອງກະຮູ້ສຶກວ່າປື້ມປີຕິໃນຕົວອາວຸໂສທຸກທ່ານທີ່ຢູ່ຂ້າງໜ້າ. ມີແຕ່ຈະກ່າວ.